ໂຕ ພີ່ນ້ອງເອີຍເນາະ. ເອົ້າ ເປີດພາບມາບາດນີ້ ໂອ້ ພີ່ເອີຍ ຢູ່ດິນເບົາຕຽງ. ໂອ້ ນ້ອງເມກກຳລັງມາ ກຳລັງມາ ພີ່ນ້ອງເອີຍເນາະ. ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເດີພີ່ນ້ອງເດີ. ແດດພີ່ນ້ອງເອີຍ ໃສ່ໝວກເລີຍບາດນີ້. ນ້ອງເມກກຳລັງມາ. ອ້າຍແດງບໍ່ຢູ່? ຢູ່ລະ ເມືອລະບໍ່? ຈັກເດ້ ອອກນອກເພິ່ນວ່າ ຢ້ານເມືອບໍ່ຈັກ. ລາວເວົ້າຢູ່ວັນເສົາວ່າລາວຊິເມືອ. ຊິແມ່ນແຫຼະ. ໂດຍ ສະບາຍດີພີ່ນ້ອງເອີຍ ມີແຕ່ປະຢູ່ນີ້ແຫຼະ. ກິນກັບເປັບຊີປະຢູ່ນີ້ບໍ່ ຫຼືໃຫ້ເອົາໄປປະໃຫ້ພຸ້ນບໍ່? ໄປໃຫ້ເພິ່ນບໍ່? ຍັງແຫຼະ ເພາະຢ້ານເດ້ ບໍ່ໄດ້ລັອກປະຕູ ເລີຍບໍ່ຫານ ບໍ່ຫານນັ້ນແຫຼະ. ມີແຕ່ເອົາຈອກມາ ແລ້ວກໍເອົາໄປໃຫ້ເຂົາເນາະ. ຊິລົງກິນປະຫຍັງແຫຼະ ໝາບໍ່ເຂົ້າຕິເນາະ. ຖືແຕ່ຈອກກໍໄດ້ເນາະ. ລັອກແລ້ວເນາະ. ຊື້ນ້ຳຫວານໄປໃຫ້ເພິ່ນ ຊື້ສອງຕຸກກໍຄືຊິພໍຢູ່ດອກ ຄົນໃຊ້ສີ່ຄົນ. ລັອກແລ້ວເດ້ ອັນຕະລາຍເດ້. ໄປພີ່ນ້ອງ. ເຂົ້າໄປອັນກ່ອນ ຊິແລ້ວເດ້ ເພິ່ນຂຸດພີ່ນ້ອງເອີຍ. ໃສ່ໝົດເດ້ ໃສ່ປູນນະ ແດງໃສ່ປູນ ໂອ້ຍ ປູນໝົດເລີຍ ຂາເສື້ອ ໂອ້ຍ ປູນ ປູນຂາວພີ່ນ້ອງເອີຍເນາະ. ໄປຊື້ເຢັນໆໃຫ້ເພິ່ນ ຊິເຂົ້າມາ ໄອ້ແດງຍັນກັບແຫຼະ. ໂອ້ ຮ້ອນນະດິ ວ່າຝົນຊິຕົກກໍບໍ່ຕົກ ຝົນບໍ່ຍອມຕົກພີ່ນ້ອງເອີຍ. ໄວເຕີບເດ້ເພິ່ນເຄີຍ ຕອນນີ້ເພິ່ນຂຸດບໍ່ ນ້ອງນັ່ງມື້ໜຶ່ງ ໂຫຼດຄລິບກໍບໍ່ໄດ້ພີ່ນ້ອງ ສັນຍານບໍ່ດີຢູ່ນີ້. ຊິເຂົ້າໄປໂຫຼດຢູ່ພຸ້ນກ່ອນ ຢູ່ນອກພຸ້ນ ໄດ້ເຂົ້າໄປ ໂຫຼດຄລິບບໍ່ໄດ້ຢູ່ນີ້ ບໍ່ເປັນຊິໂຫຼດ. ສັນຍານບໍ່ມີຢູ່ນີ້. ນີ້ ຍັງໜ້ອຍດຽວ ໜ້ອຍດຽວກໍຊິແລ້ວເດ້. ມື້ນັ້ນກໍຍັງແຈໜຶ່ງ ດຽວກໍຍັງແຈໜຶ່ງ. ມື້ນີ້ກໍຍັງແຈ ຕອນນີ້ມັນບຸ້ງໄປບຸ້ງມາພີ່ນ້ອງ. ຈັກສອບປູນ? ເບິດສອງສອບ. ໜ້າຈະໝົດຕິ ສອງສອບກະ. ຫຼັງຈາກນັ້ນຈັ່ງໃສ່ໜ້າດິນຕື່ມ. ອ້າຍແດງເມືອບໍ່? ອ້າຍແດງ ບໍ່ເມືອບໍ່? ຄິດວ່າເມືອ ອອກນອກນີ້ຄືດົນແທ້ ຖ້າຕັດຊົງຜົມບໍ່? ແຕ່ງຄວາມຫຼໍ່ບໍ່? ອ້າວ ແນວເດີມ ເຢັນ ໂຕເຢັນໆນີ້ ກັບຈອກ ໂດຍ ເຢັນໆ ຍິນໂລດ ແຮງຮ້ອນນີ້ ຮ້ອນແທ້ຮ້ອນວ່າພີ່ນ້ອງເອີຍ. ຍັງແຈນັ້ນນີ້ ແລ້ວກໍແຈຕົວນີ້ນີ້ ນີ້ແຕ່ກະເທີນເນາະ. ໂອ້ ພໍນັ້ນຂຸດເລີຍເນາະ. ແທ້ຂຸດ ແທ້ຂຸດເລີຍເດ້ເຂົາ. ມັນໜ້ອຍດຽວເນາະ ບໍ່ຫຼາຍ. ເຢັນຢູ່ໃດຕອນເຢັນນີ້ ກິນຕອນເຢັນເດ້. ອັນນີ້ເນາະ ບໍ່ນັ້ນເນາະ ນ້ອງເມກເນາະ ອອກເລີຍເດ້ ຜູ້ດີນະ ອອກຫຼາຍໆ ແກງໜໍ່ໄມ້ ນີ້ເດ້ ເຫັນບໍ່ ຊິໄດ້ແກງໜໍ່ໄມ້ແລ້ວພີ່ນ້ອງເອີຍ ນີ້ ບໍ່ຕຽງ ເບິ່ງເດີນີ້ ຊິໄດ້ແກງໜໍ່ໄມ້ແລ້ວນີ້ ໜໍ່ໄມ້ເຈົ້າ ກຽມໄດ້ແກງ ພຸ້ນເດ້ ໂອ້ ຫຼາຍເຕີບເດ້ເນາະ ປະພໍໄດ້ອັນນີ້ຊະ ພໍໄດ້ແກງຊະ ບໍ່ພາວຕັດ ແຊບເດ້ເນາະ. ອ້າວ ຄືວ່າຢູ່ນີ້ໂຕນີ້ ຖອດອອກລົດເພິ່ນ ໂອ້ ຄືວ່າມັນຕັ້ງ ຊິມາຕັ້ງຢູ່ນີ້ ພຸ້ນເດ້ ໂອ້ ດອກຍອດງາມນີ້ໂຕນີ້ ແກງກໍແຊບເດ້ເນາະ. ຍັງຢາກກິນເດ້ ແກງໜໍ່ໄມ້ແບບສົດໆ ພີ່ນ້ອງເອີຍ. ນີ້ຫຍັງຢູ່ນີ້ມື້ນີ້ ເອີຍ ນີ້ຫຍັງ ຮະ ສອງຄົນບໍ່? ໂອ້ ນ້ອງເມກ ຫາເກັບຜັກນີ້ດອກ ນີ້ ໂອ້ ຈັກໜ່ອຍໄປເກັບຜັກກ່ອນພີ່ນ້ອງເອີຍ ໄອ້ແດງບໍ່ເກັບ ເກັບເມືອກິນກ່ອນ ບໍ່ມີດອກ ມີແຕ່ເຂດນີ້ແຫຼະຊິເກັບ ມື້ນັ້ນເກັບກັບເບົາໂກ້ກໍຫຼາຍເຕີບ ເອົາເມືອ ຊິເກັບເມືອກິນກ່ອນ ເພາະວ່າໂຕນີ້ນີ້ມັນຈາກທຳມະຊາດ ໄປຊື້ນີ້ ໄປຊື້ນີ້ບໍ່ໄດ້. ໂອ້ຍ ໄປຫາເກັບຜັກຊະບາດນີ້ ນີ້ຊິເຮັດພີ່ນ້ອງເອີຍ ທາງໃດຊິອອກໄປນີ້ນ້ອງເມກ ທາງໃດເນາະ? ຫາເກັບຜັກກ່ອນ ໄປ ມັນບໍ່ແມ່ນ ມັນບໍ່ມີແນວຊິອັບເດດເລີຍເດ້ ຫາເກັບຜັກກ່ອນພີ່ນ້ອງເອີຍ. ໂອ້ຍ ອັນຕະລາຍເວີຍ ໄອ້ແດງຕໍ່ກັນເລີຍ ຄ່ຳຊື່ ນີ້ໃສເຮົາຊິອອກນີ້ ອອກໄດ້ບໍ່ນີ້ ສົ່ງຂາດທີ່ມື້ນັ້ນອີກບໍ່ໄດ້ ມັນກຸ້ມຄ່າເດ້ພີ່ນ້ອງເອີຍ. ພີ່ນ້ອງເອີຍ ເບົາຕຽງກໍອຸກອີ່ຫຼີນຳເພິ່ນ ຈັກຊິເບິ່ງສວນເພິ່ນ ຈະເປັນຫ່ວງນຳສວນ ເປັນຫ່ວງນຳແມ່ເພິ່ນອີກພີ່ນ້ອງເອີຍ. ໂອ້ ເບິ່ງຄລິບເບົາຕຽງມື້ໜຶ່ງກະ ແມ່ເພິ່ນເມື່ອຍອີກແລ້ວພີ່ນ້ອງເອີຍ ເຂົ້າໂຮງພະຍາບານອີກແຫຼະ. ຟອກໄຕມັນກະສ່ຳວ່າຟອກເນາະ ນ້ອງເມກເນາະ ມັນຫຼາຍເດ້ ໂລກຊ້ອນ. ໂອ້ ອຸກອີ່ຫຼີນຳລາວ. ແມ່ເຖົ້າອານົງນີ້ກະແມ່ນວ່າບໍ່ເຈັບກໍເຈັບເດ້ພີ່ນ້ອງເອີຍ ຢູ່ເຮືອນ ກະມັນຂຶ້ນກໍຂຶ້ນຫັ້ນນະ ອັນນີ້ແຮ່ງຟອກ. ໂອ້ ທິດໜຶ່ງສອງເທື່ອບໍ່? ໂດຍ ທິດໜຶ່ງສອງເທື່ອ ຟອກໄຕນະ. ແມ່ນ. ໂອ້ ເຈັບຫົວພີ່ນ້ອງເອີຍນຳລາວ ລາວແຮ່ງ ໂອ້ ໄປຈັກໂຕນັ້ນໂຕນີ້ ຖືວ່າລາວກະ ໂອ້ ສຸດຍອດພີ່ນ້ອງເອີຍເນາະ ເບົາຕຽງເນາະ. ໂດຍ. ມັນຫຼາຍ ທາງໃດກໍເຂົ້າມານະ ແບບປີນີ້ ກໍບໍ່ວ່າດອກ ຄົນເຮົາມັນກໍເຖົ້າໄປກໍແມ່ນຢູ່ຫັ້ນນະ ແຕ່ວ່າມັນກໍແບບເຈັບຫຼາຍໂລກຫັ້ນນະເນາະ. ມັນວ່າ ມີແຕ່ວ່າໂລກໄຕ ກໍໄຕວາຍ ຄືຄະແນນໄຕ ຄືໄຕວາຍບໍ່? ໄຕວາຍບໍ່? ເສື່ອມກັບວາຍອັນດຽວ ໄຕເສື່ອມເນາະ ໄຕວາຍອັນຕະລາຍພີ່ນ້ອງເອີຍ. ແບບເປັນໜິ້ວໄຕຫຍັງກໍຍັງຄະແນນເນາະ. ໂດຍ ຄະແນນຢູ່ກວ່າ ເອົາຜ່າຕັດອອກກໍແລ້ວ ມັນແຂງແຮງເດ້. ແຄ່ວ່າມີ ເປັນໜິ້ວຊື່ ຄືພໍ່ນ້ອງບານຫັ້ນແຫຼະ ເປັນໜິ້ວຊື່ ຄັນຜ່າຕັດອອກກໍເຊົາ. ເຮົາກໍພໍໄດ້ເຮັດວຽກໄດ້ເນາະ 3-4 ປີເນາະ ເຮັດວຽກໄດ້ແດ່ບັດນີ້. ອັນນີ້ນີ້ເຮັດບໍ່ໄດ້ ບໍ່ວ່າໃຫ້ເຮັດວຽກດອກພີ່ນ້ອງ ຂໍໃຫ້ເພິ່ນບໍ່ເຈັບຫັ້ນນະ ໃຫ້ເພິ່ນຢູ່ເຮືອນເນາະ ກໍໄຄແດ່ແຫຼະ. ເບົາຕຽງເພິ່ນກໍຍັງບໍ່ເປັນຫ່ວງເປັນໃຍແດ່ພີ່ນ້ອງເນາະ. ອັນນີ້ນີ້ເພິ່ນຊິມານີ້ກະແມ່ເດ້ ກະບໍ່ວ່າດອກ ທາງບ່າວນົງກະຊິເບິ່ງໃຫ້ດອກພີ່ນ້ອງເນາະ. ຄືໂປຄືຫຍັງນີ້ກະຊິເບິ່ງ ຊິມາເບິ່ງມາແຍງດອກໃຫ້ເພິ່ນຫັ້ນແຫຼະ. ຈົນພຸ້ນແຫຼະ ມັນແລ້ວມັນຍັງພຸ້ນແຫຼະ. ກໍບໍ່ຢາກໃຫ້ລາວເປັນຫ່ວງດອກ ເລື່ອງສວນກໍສ່ຳເຮົາກໍສຸດຄວາມສາມາດເນາະ ນ້ອງເມກເນາະ. ສ່ຳເຮົາເບິ່ງຫັ້ນແຫຼະ ສຸດຄວາມສາມາດເຮົາແຫຼະ ແຕ່ວ່າອຸກນຳລາວແຫຼະພີ່ນ້ອງເອີຍເນາະ ໂຕໄປໂຮງໝໍນີ້ແຫຼະ ລາວວ່າຊິລົງມາແຫຼະພີ່ນ້ອງເອີຍເນາະ ແຕ່ວ່າແມ່ລາວກໍກະທັນຫັນນີ້ເມື່ອຍ ມານີ້ກໍຢາກປູກນີ້ ວ່າຊິລົງມາປູກນີ້ ຊິມາປູກນີ້ແຫຼະ ວ່າຊິລົງມາມື້ນີ້ ຕາມທີ່ວ່ານ້ອງແຊັດນຳເພິ່ນນັ້ນແຫຼະ ແຕ່ວ່າເພິ່ນກໍວ່າເບິ່ງໃນຄລິບເພິ່ນນັ້ນແຫຼະ ກໍແຊັດຫານ້ອງເມກເນາະ ເພິ່ນກໍມາບໍ່ໄດ້ແຫຼະ ເວົ້າກັນຢູ່ວ່າຊິລົງມາມື້ນີ້ ມັນລົງມາບໍ່ໄດ້ ຈຳເປັນເນາະ ເຮັດມາແລ້ວ ແຕ່ເຮົາກໍແມ່ເນາະ ເກີດມາຊາດດຽວ ມີແມ່ຜູ້ດຽວແຫຼະ ກໍສຸດຄວາມສາມາດຫັ້ນແຫຼະ ເຮົາເບິ່ງລາວ ກໍເປັນມີແຕ່ສົ່ງກຳລັງໃຈໃຫ້ລາວແຫຼະ ເຮົາກໍຊິຊ່ອຍຫຍັງ ເຮົາກໍຊ່ອຍເບິ່ງຕົວນີ້ແຫຼະເຮົາ ຊ່ອຍງານເພິ່ນ ຊ່ອຍວຽກເພິ່ນຢູ່ນີ້ແຫຼະເຮົາກໍ ແຕ່ເຮົາຊ່ອຍບໍ່ໄດ້ເລື່ອງນັ້ນ ແມ່ນບໍ່? ເລື່ອງເງິນນີ້ບໍ່ເວົ້າພີ່ນ້ອງ ມະຫາສານ ເລື່ອງເປັນໂລກແນວນີ້ ກໍຄືເພິ່ນເວົ້າແຫຼະ ສອງເທື່ອ ທິດໜຶ່ງສອງເທື່ອໄປພອກ ກໍເບິ່ງເອົາ ເພາະວ່າມັນພອກແລ້ວກໍມັນໄຄແດ່ ມັນເຊົາກໍໄຄແດ່ ມັນໜັກໜາເນາະ ແບບເມື່ອຍໄປເລີຍເດ້ ກິນອັນຫຍັງກໍຜິດນະ ຕາມທີ່ເບົາຕຽງເພິ່ນວ່າ ກິນຫຍັງກະລະວັງຫັ້ນນະ ລະແວງໄປເລີຍນະ ເຮົາຊິກິນໂຕນີ້ ເຮົາຄິດວ່າມັນຊິບໍ່ຜິດແມ່ນບໍ່? ຕາມແພດເພິ່ນວ່າ ບັດກິນກໍຜິດຫັ້ນນະ ມີແຕ່ນີ້ແຫຼະ ເຮົາກະມື້ອື່ນຈັ່ງວ່າກັນ ແນວໃດເສັດ ມື້ອື່ນຈັ່ງພິຈາລະນາເບິ່ງ ກະຖາມເພິ່ນລະອຽດ ຖາມເບົາຕຽງຫັ້ນແຫຼະ ຄັນວ່າມາບໍ່ໄດ້ກໍບໍ່ເປັນຫຍັງ ມີແຕ່ວ່າເພິ່ນວ່າໃຫ້ເຮັດໂຕໃດກ່ອນຫັ້ນນະ ເຮົາກະເຮັດບາດນີ້ ວ່າເພິ່ນວ່າເຮັດອັນນີ້ແຫຼະ ເພິ່ນວ່າໃຫ້ປູກໃຫ້ຫຍັງ ເຮົາກໍເບິ່ງກ່ອນ ເຮົາກໍແນະນຳເພິ່ນນຳແດ່ຫັ້ນແຫຼະ ອັນໃດມັນຊິບໍ່ຕາຍຫຼາຍນະ ແມ່ນຢູ່ວ່າປູກ ແຕ່ເພິ່ນກໍແນວເພິ່ນບໍ່ຮູ້ຄືກັນເນາະ ວ່າປູກຕົ້ນກາເຟນີ້ມັນ ອັນໃດມັນຊິຍືນ ເອີ້ນວ່າເປັນເນາະ ພຽງວ່າມັນບໍ່ຕາຍຫຼາຍຫັ້ນນະ ເອີ້ນວ່າ ແມ່ນ ມັນກໍອາດຊິມີຕາຍຢູ່ ຖ້າເຮົາປູກເຮົາອັນນີ້ໄດ້ ມັນກໍຕາຍຢູ່ປະມານ 10 ເປີເຊັນ ນັ້ນແຫຼະ ມັນກໍຍັງໄຄຢູ່ ກໍຍັງໄຄແນ່ ໄຄແນ່ນະພີ່ນ້ອງເນາະ ແຕ່ວ່າເຂດນີ້ນີ້ຊິບໍ່ຕາຍ ນີ້ມັນເປັນຮົ່ມແດ່ນີ້ ແຕ່ມັນຊິໜັກແດ່ກະພຸ້ນແຫຼະ ພີ່ນ້ອງເອີຍ ບົນຫີນຫັ້ນ ອັນພຽງນີ້ບໍ່ເປັນຫຍັງ ແມ່ນບໍ່? ເຂດນີ້ກໍຊິບໍ່ເປັນຫຍັງ ມັນເປັນດິນເດ້ ມັນຊິຮ້ອນແຮງກໍຄືຫີນ ບົນຫີນຫັ້ນ ແຕ່ກໍມັນຈຳເປັນເດ້ ເອົາລົງແຫຼະເນາະ ມັນຮອດເດ້ ຮອດເວລາແລ້ວ ເພາະເຮົາຊິຂຸດໄວ້ນີ້ກໍເປັນໄປບໍ່ໄດ້ ໄວ້ມັນກະທາງອ້າຍແດງແດ່ແຫຼະເນາະ ເພິ່ນກໍຢາກປູກແຫຼະ ເພິ່ນກໍຢາກໄດ້ເງິນໄດ້ຄຳແຫຼະພີ່ນ້ອງ ຄືເຮົາບໍ່ວ່າຫຍັງດອກ ແມ່ນບໍ່? ປູກຕອນໃດກໍໄດ້ແຫຼະ ແຕ່ວ່າອ້າຍແດງເພິ່ນກໍເທີນໄດ້ລົງມືເຮັດແລ້ວກໍເຮັດເລີຍ ກໍວ່າຕາຍບໍ່ ກໍມັນມີຕົວຕາຍຕົວບໍ່ຫັ້ນແຫຼະ ມັນຊິວ່າໃຫ້ມັນຍືນໝົດຄູ່ຕົ້ນກໍເປັນໄປບໍ່ໄດ້ດອກ ໂດຍ ແຕ່ວ່າເຮົາກໍຊິມື້ອື່ນຈັ່ງວ່າກັນ ຖ້າມື້ອື່ນຖາມເບົາຕຽງກ່ອນວ່າ ເພິ່ນວ່າລົງມືບໍ່ ທາງທີມງານ ທາງເບົານົງກັບນ້ອງເມກກໍຊິໃຫ້ແດງຂົນເບຍກາເຟມາ ເພາະເພິ່ນນອນເດ້ແມ່ນບໍ່? ໂດຍ ຂົນມາໄວ້ກ່ອນນະ ຫຼາຍໆກ່ອນ ຄັນມີຄົນນອນຕ້ອງເອົາເບຍມາ ເຮົາກໍໄດ້ຢູ່ ຄັນບໍ່ມີຄົນນອນຢູ່ ເອົາເບຍ ບໍ່ໄດ້ເດ້ ຢ້ານຫາຍອີກ ເອົາ ມັນຢູ່ໄກທາງ ໂດຍ ຈັ່ງໃດໝູ່ກໍລັກນະພີ່ນ້ອງເອີຍ ແນວເບຍມັນມີລາຄາເດ້ປີນີ້ ແລ້ວກໍນີ້ໝູ່ຮູ້ວ່າສາຍພັນໂຕນີ້ນີ້ ເພາະເຂົາກໍຕິດຕາມເຮົາຕະຫຼອດເດ້ ແມ່ນບໍ່? ໝົດບ້ານນີ້ເຂົາຮູ້ໝົດເຮົາ ໂຈນກໍເບິ່ງອີກ ເຂົາຕິດຕາມຕະຫຼອດນະພີ່ນ້ອງ ມີແຕ່ວ່າອ້າຍແດງນອນນີ້ເອົາມາ ເພາະວ່າຕອນເຊົ້າເພິ່ນປູກເດ້ແມ່ນບໍ່? ຕອນເຊົ້າເພິ່ນກໍປູກໄປນຳຫັ້ນນະ ເວລາເບົານົງມາ ນ້ອງເມກມາຊິມາກ່ອນດອກ ເບົານົງມາກະຊິອັບເດດ ແລ້ວກໍປູກນຳແດ່ຫັ້ນນະ ອັບເດດນຳແດ່ແຫຼະ ເພາະຢູ່ນີ້ແຫຼະ ຊິເອົານ້ອງໜູຫັ້ນມາບັດນີ້ພີ່ນ້ອງເນາະ ແລ້ວກໍທາງເບົານົງກັບນ້ອງເມກກໍຊິບໍ່ໄດ້ໄປຫັ້ນນະ ມີແຕ່ໝົດມື້ເລີຍຢູ່ນີ້ ມາຢູ່ນີ້ ມັນບໍ່ມີວຽກເລີຍເດ້ທາງນັ້ນ ນ້ອງໜູກໍບໍ່ໄດ້ເຮັດຫຍັງແຫຼະ ເພາະວ່າງົບກໍໝົດແລ້ວເດ້ ງົບ ເຮັດເຮືອນກໍບໍ່ມີແລ້ວ ພີ່ນ້ອງເນາະ ທາງນ້ອງໂນ ມີແຕ່ນຳບ່າວຕຽງເພິ່ນລົງມາພຸ້ນແຫຼະ ເພາະວ່າເພິ່ນກະຂອງຜູ້ໃຫຍ່ເນາະ ເພິ່ນຕ້ອງລົງມືມາເອງ ເພິ່ນເຮັດເອງຫັ້ນນະ. ເລີຍວ່າ ບ່າວນົງກັບນ້ອງເມກເອົານ້ອງໜູມາ ແຕ່ວ່າພວກສາລອກສາລີນີ້ຊິບໍ່ໄດ້ມາ ເພາະວ່າບ່າວນົງກໍມີລົດຈັກ ບໍ່ໄດ້ມີລົດໃຫຍ່ ມີລົດໃຫຍ່ຄືໝູ່ໃຄແນ່ ແລ່ນໄປປືດ ເອົາເຂົ້າມາເນາະ ສາມສີ່ຄົນກໍຍັງໃຄແນ່ນະ ຄົນດຽວກໍເປັນໄປບໍ່ໄດ້ອີກ ບ່າວນົງກໍຂີ່ລົດຈັກໄປເອົາໄດ້ຄົນດຽວ ມັນກໍບໍ່ຄືນະ. ແມ່ນ ຊິບໍ່ໄດ້ເນາະ ບໍ່ໄດ້ ແຕ່ວ່າທີມງານເຮົາກໍມີແຕ່ນ້ອງໜູນີ້ແຫຼະ ນ້ອງໜູຫັ້ນແຫຼະ ແລ້ວກໍບ່າວໂກ ບ່າວໂກ ຄັນວ່າບໍ່ຂາດ ບ່າວເຈັບບໍ່ ບ່າວຕູນ ນ້ອງບອງຊິມາໄດ້ຢູ່ບໍ່ ເພາະວ່າຈັກໜ່ອຍງານເນາະ ມັນມາບໍ່ໄດ້ ມີແຕ່ເຮົາບອກຫັ້ນແຫຼະ ຜູ້ໃດຊິມາໄດ້ກໍມາຊ່ອຍ ເພິ່ນສະດວກເນາະ ແລ້ວແຕ່ສະດວກເພິ່ນ ມີແຕ່ເຮົາບອກຫັ້ນແຫຼະ ຈັ່ງໃດເຮົາບໍ່ໄດ້ບອກວ່າເນາະ ມີແຕ່ບອກນ້ອງໆເພິ່ນນັ້ນແຫຼະວ່າ ຊິມາຊ່ອຍບ່າວຕຽງກໍມາເດີ ມື້ໃດເຮົາເວົ້າເນາະ ລົງມືເຮັດຫັ້ນແຫຼະ ຜູ້ໃດຊິມີເວລາມາຊ່ອຍເພິ່ນໄດ້ ດຳມືດຳຫຍັງກໍບໍ່ເປັນຫຍັງດອກ ຊິຊ່ອຍກັນພີ້ເນາະ ແຕ່ວ່າເຮົາຈ້າງຂາດລອຍແລ້ວຫັ້ນນະ ຈ້າງອ້າຍແດງແມ່ນບໍ່? ໂດຍ ແຕ່ກໍວ່າເຮົາກໍບໍ່ໄດ້ວ່າເຮັດເຕັມທີ່ດອກ ແຕ່ວ່າເຮົາກໍຊ່ອຍເບິ່ງຊ່ອຍແຍງກັນ ອັນນີ້ແຫຼະ ປູກນີ້ແຫຼະ ເພາະວ່າຈະໄດ້ກໍເຮົາຈ້າງແຕ່ຂາດລອຍໝົດເນາະ ທາງບ່າວຕຽງເພິ່ນຈ້າງທາງອ້າຍແດງ ແຕ່ວ່າເຮົາກໍຊ່ອຍທາງອ້າຍແດງນຳແດ່ ເຊິ່ງໃຫ້ມັນແລ້ວໄວແດ່ນະ ໃຫ້ ມັນແລ້ວໄວ ເພາະວ່າກາເຟເຮົາມາຕັ້ງໄວ້ຢູ່ນີ້ ມັນປະດົນກໍບໍ່ໄດ້ເດ້ ຫົດຢູ່ ແຕ່ເຮົາບໍ່ມີຮົ່ມເນາະ ຊື້ໄຟວັດບໍ່ມາ ບໍ່ໄດ້ ຊື້ຜ້າກັນແສງ ມາຕໍ່ກ່ອນ ຄັນວ່າຊິເອົາມາ ມີແຕ່ມື້ອື່ນໃຫ້ອ້າຍແດງເນາະ ໃຫ້ລາວເຮັດຮົ້ວ ແລ້ວຊື້ຜ້າແສງມາ ຄັນວ່າອ້າຍແດງລາວຢູ່ ເພາະວ່າໄດ້ຍິນວ່າລາວມີວຽກ ມີວຽກອີກ ພີ່ນ້ອງເສຍຊີວິດ ກັບໄປກະເປັນມື້ຮືພຸ້ນແຫຼະ ມີແຕ່ມື້ຮືເນາະ ບອກລາວມາ ມານອນແລ້ວກະເອົາມາເລີຍບາດນີ້ ໃຫ້ລາວເຮັດໄວ້ກັບຂອງແສງ ເຮົາກໍຂົນມາໄວ້ປະມານຈັກ 5-6,000 ນີ້ນະ ເອົາມາໄວ້ກ່ອນ ແລ້ວຈັ່ງປູກບາດນີ້ ໃຫ້ຍ້າຍໆ ບໍ່ພໍຈະໄປເອົາໃໝ່ບາດນີ້ ຖ້າເອົາມາເທື່ອລະຄັນລົດກໍບໍ່ໄດ້ເດ້ ບໍ່ໄຫວເດ້ ເຂົາດຽວໝົດ ເປັນຄົນອີກ ບໍ່ໄດ້ ປະໄວ້ກ່ອນ ໄວ້ກ່ອນໝົດຫັ້ນແຫຼະ ປະມານ 5-6,000 ມາໄວ້ສະປະມານເຄິ່ງໜຶ່ງກ່ອນເນາະ ໃຫ້ອ້າຍແດງເອົາໄວ້ ຈັ່ງວ່າກັນບາດນີ້ ປູກນີ້ກະຫຼາຍມື້ເຕີບແຫຼະພີ່ນ້ອງເອີຍ ຊາມຊິແລ້ວນີ້ກະມັນບໍ່ຄືຂຸດດອກ ຂຸດນີ້ຊິຍາກແດ່ນະ ປູກກະມັນບໍ່ຍາກປານໃດດອກ ທີ່ສຳຄັນກໍຄືບໍ່ໃຫ້ມັນແຕກຫັ້ນແຫຼະ ເພາະກະອ້າຍແດງຢູ່ກະກະຊັບລາວຫັ້ນແຫຼະ ເພາະວ່າທາງທີມງານເພິ່ນນີ້ກະໜ້າຈະບໍ່ເຄີຍປູກບໍ່ ຢ້ານເນາະ ໂດຍ ຢ້ານເພິ່ນບໍ່ເຄີຍປູກກາເຟນ້ອຍນະ ກໍມັນຊິມີໄດ້ກາເຟນ້ອຍຢູ່ຫັ້ນ ມີແຕ່ກາເຟກາງ ເນາະ ໄປຫຼົກເອົາແລ້ວສຽບເລີຍໄດ້ຢູ່ ມັນບໍ່ໄດ້ມີຄືເຮົາເດ້ ມີແຕ່ແນະນຳໃຫ້ແດງແລ້ວວ່າຂໍເຮັດອັນໝົດເທົ່ານັ້ນ ເວລາປູກຢ່າມັນແຕກ ເອີ້ນວ່າໃຫ້ຫຼຸດຜ່ອນຈາກມັນຕາຍນະ ບໍ່ໃຫ້ຕາຍຫຼາຍແຫຼະ ຄັນວ່າຕາຍບໍ່ກໍຕາຍຢູ່ແລ້ວ ແມ່ນ ມັນຕ້ອງມີ ຈັ່ງໃດກໍຕາຍແຫຼະ ເພາະມັນຝົນບໍ່ຕົກເດ້ ຄັນຝົນມາແຮງເທື່ອໜຶ່ງນີ້ບໍ່ເປັນຫຍັງ ພີ່ນ້ອງ ບັດນີ້ແບບມັນຊຸ່ມເລີຍເດ້ເນາະ ບັດນີ້ນີ້ ນີ້ກໍບໍ່ເປັນຫຍັງນະ ຂ້ອຍເຫັນຢູ່ນັ້ນ ຢູ່ບ້ານນາຮັງເຂົາກໍຍັງປູກຢູ່ ເກເດເກເດ ປູກເລີຍ ຄົນກໍປູກເລີຍຢູ່ ກໍບໍ່ເຫັນຊິຕາຍເບິ່ງ ມັນກໍເລື່ອງນອກ ມັນກໍນອກແຫຼະເລື່ອງນອກ ເພາະວ່າມັນດິນໃໝ່ເດ້ ແຕ່ເລື່ອງຕົກນະ ມັນກໍຕົກຢູ່ແລ້ວອີກ ຕົກຕອນໃດ ເລື່ອງຝົນນີ້ຕົກນະຕົກ ແຕ່ວ່າບໍ່ ຄືວານນີ້ແຫຼະ ແນມເບິ່ງນ້ອງເມກວ່າຝົນຊິຕົກ ໄປເບິ່ງ ເອີຍ ຢ້ານ ຕົກອ້ອມແອ້ມ ໄປເບິ່ງເຮືອນກ່ອນວ່າ ຊິຕາຍ ຮອດເຮືອນປັບຝົນ ຝົນເຊົາ ໂອ້ຍ ຈັກຊິວ່າພີ່ນ້ອງເອີຍ ໃສ່ນັ້ນເລີຍບໍ່? ປູນເລີຍເນາະ. ໃສ່ແບບນັ້ນເອົາ ນີ້ນ ສະຫຼາດເອີຍ ໄປໃສ່ຮຸບເອົາ ຮຸບນີ້ກໍກັດມັນມືເດ້ເນາະ. ໄປໃສ່ປູນ ປູນຂາວພີ່ນ້ອງ ຕົວນີ້ ຂ້າເຊື້ອ ເຮົາໃສ່ບໍ່ໄດ້ຫຼາຍນະ ໃສ່ຫຼາຍໆມັນກະຮ້ອນແຮງ ຂ້າຫຼາຍໂພດ. ຂ້າຮອດບໍ່ດີອີກ ຈຸລິນຊີ ຄັນດີແທ້ແບບເຮົາບໍ່ໄດ້ນັ້ນເນາະ ເຮົາໂຮຍຊື່ເນາະ ເຮົາບໍ່ໂຮຍໃສ່ຄຸມຫັ້ນນະ ແບບໂຮຍໃສ່ດິນເລີຍໄປເລີຍນັ້ນນະ ຄັນມັນຫຼາຍເນາະ ໂຮຍໄປເລີຍ ມັນຢູ່ແຖວນີ້ແຫຼະ ເຮົາບໍ່ໄດ້ວ່າຊິໄປໂຮຍໃສ່ຄຸມ ເພາະມັນຮ້ອນເດ້ ເວລາເຮົາປູກມັນຮ້ອນເດ້ພີ່ນ້ອງ ຄັນຝົນບໍ່ຕົກນະ ດີແທ້ໃຫ້ຝົນຕົກກ່ອນ ຕົກແລ້ວມັນຊຶມເຂົ້ານະ ເຮົາຈຶ່ງປູກ ອຸກຕົວນັ້ນນັ້ນຕິ ຖ້າຝົນ ບັດນີ້ໂຮຍໄວ້ ລົງ ບໍ່ເປັນຫຍັງ ບໍ່ເປັນຫຍັງບໍ່? ໂຮຍໄວ້ແລ້ວເຮົາຂ້າເຊື້ອໄວ້ ນັ້ນແຫຼະ ບັດຂ້ອຍຢ້ານມັນຖືກນ້ຳປຶບນີ້ ມັນຮ້ອນເດ້ປູນ ບໍ່ລວກບໍ່? ບໍ່ແມ່ນປູນອັນນັ້ນເດ້ ບໍ່ ມັນບໍ່ຄືປູນຂຽວໝາກ. ອໍ ຕົວນີ້ບໍ່ເປັນຫຍັງບໍ່? ຂຽວໝາກມັນອັນຕະລາຍ ຕົວນີ້ກໍຮ້ອນເດ້ ອັນນີ້ຄັນເຮົາໃສ່ຫຼາຍເກີນນະ ມັນກໍ ເພາະວ່າມືອ້າຍຍັງສອດພຸ້ນຕິ ມັນຮ້ອນເດ້ ຕົວນີ້ກໍ ກໍທຳມະດາຢູ່ ບໍ່? ຝົນຫວດມັນກໍແລ້ວເນາະ. ມັນກໍແລ້ວເນາະ. ຈັກຊິວ່າໄດ້ບັດນີ້ ເອົ້າ ພີ່ນ້ອງເອີຍ ອອກນັ້ນກ່ອນ ໄປເຮືອນນ້ອງໜູ ໃສ່ສ່ຳນີ້ແຫຼະເນາະ ຈຸກຈິກ ຈຸກຈິກ. ພໍອີກແລ້ວ ແມ່ແດງເພິ່ນອອກໄປນອກ ມີແຕ່ລູກນ້ອງເພິ່ນ ຫົວໜ້າອອກໄປນອກ ເພິ່ນວ່າ ຫົວໜ້າໂຕນ ລູກນ້ອງວ່າ ຫົວໜ້າໂຕນປະແຕ່ລູກນ້ອງນອນຖ້າຢູ່ ລາວໄປວຽກ ພີ່ນ້ອງເອີຍ. ໄດ້ຢູ່ດອກ ເຂົາດຽວດອກປູກນີ້ ແຕ່ກໍສ່ຽງໄວ້ ມັນບໍ່ຕາຍດອກນະ. ບ່າວນົງປູກມັນຊິຕາຍ ໂຕມັນຕາຍຫັ້ນພຸ້ນ ຢ້ານແຕ່ຈະລໍອີ່ຫຍັງ. ມີແລ້ວນີ້ ເດືອນ ເຮັດແລ້ວເນາະ ເດືອນ 6 ຮອດເດືອນ 6 ນີ້ 4 ແລ້ວແທ້. ເລີ່ມເຫັນໂຕໃຫຍ່. ເດືອນ 6 ເດືອນ 6 ເດືອນ 7 ນີ້ ເຕັມເລີຍພີ່ນ້ອງເອີຍ. ແຕ່ກະເພສ່ຳໃດສ່ຳໜຶ່ງນີ້ ສູງສ່ຳຫົວເຂົ່າຍັງຂຶ້ນນະ ຈະລໍນີ້ ເກັ່ງແທ້ໃດ ກັດແຕ່ຫົວແຕ່ຍອດພຸ້ນລົງມາເລີຍ. ບໍ່ວ່າແຕ່ຈະລໍດອກ ຕັກກະແຕນ ກະປ້ອມ ເພິ່ນເອີຍ ກະປ້ອມກໍພໍແລ້ວ. ກະປ້ອມກໍຂຶ້ນໄປກັດຍອດ ເຮັດຫຍັງບໍ່ເຮັດ ກັດຍອດ. ແນວມີລາຄານະເນາະ ອັນໃດກໍຢາກທຳລາຍໝົດກໍ ບໍ່ເຫຼືອອີ່ຫຍັງດອກ. ນີ້ກໍຕໍ່ໄມ້ດູ່ເດ້ນີ້ ແມ່ນບໍ່? ແມ່ນແຫຼະນີ້ ໄມ້ດູ່ ໄມ້ດູ່ນ້ຳນີ້ ດູ່ນ້ຳນີ້ ດູ່ນ້ຳ ສົມພາດເຈີ ສົມພາດ ໄມ້ດູ່ນ້ຳ ທາງພາດໆນະ ໄມ້ດູ່ນ້ຳນັ້ນແຫຼະ. ແຕ່ຂຸດເອົາຫັ້ນໄດ້ເດ້ ໄປຂາຍ ໃຜຊິຂຸດອີກ? ໄມ້ດູ່ ໄມ້ດູ່ນ້ຳນີ້ມັນບໍ່ມີລາຄາປານໃດ ບໍ່ຄືໄມ້ດູ່ພາຍ ໄມ້ດູ່ໂຄກນີ້ ເຂົາຊິຊື້ເປັນກິໂລ ໄມ້ດູ່. ອັນໂຕນີ້ນີ້ ໃຫ້ຊື້ເຂົາຍັງບໍ່ຂຸດເອົາດອກເນາະ. ເຮັດຫຍັງມັນໂດກ ໄມ້ດູ່ອັນນີ້ ຖືກນ້ຳແລ້ວໂດກເລີຍ. ໄປພີ່ນ້ອງເອີຍ ພຸ້ນແຫຼະ ອອກເດີນທາງກ່ອນ ຫາໂຫຼດຄລິບຢູ່ນອກກ່ອນ ຊິໄດ້ຢູ່ບໍ່? ນ້ອງເມກເຂົ້າໄປກ່ອນບໍ່? ໄປນຳກັນຕິ ເຂົ້າໄປນຳກັນເລີຍເນາະ. ໄປເບິ່ງແຖວນັ້ນ ເຮືອນນ້ອງໜູຊິມີດອກສັນຍານ. ໂອເຄ ໄປ ໂດຍ ສະບາຍດີ. ໄປ ພີ່ນ້ອງເອີຍ ນ້ອງກະຈະອອກເດີນທາງກັບກ່ອນ ພີ່ນ້ອງເອີຍເນາະ. ໂອເຄ ຂໍຂອບໃຈ ຂໍຂອບຄຸນທາງຜູ້ໃຫຍ່ໃຈບຸນທຸກທ່ານເນາະ ທີ່ເຂົ້າມາຕິດຕາມຮັບຊົມ. ຢູ່ດີມີແຮງໝົດສູ່ຄູ່ສູ່ຄົນເດີ ພີ່ນ້ອງເດີ. ພົບກັນໃໝ່ຄລິບໜ້າ. ຄລິບນີ້ຂໍກ່າວຄຳວ່າ ສະບາຍດີ ພີ່ນ້ອງ. ໄປ ບາຍບາຍ.